ະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ. ບອຍມາຫົດອັນຕົ້ນໄມ້ເນາະ ຢູ່ສວນເຮົານີ້ລະພີ່ນ້ອງ. ຫຼັງຈາກທີ່ມື້ວານນີ້ໃຫ້ເຂົາເຈົ້າມາເຖີງໃຫ້ ຍັງບໍ່ທັນໄດ້ຫົດ ກໍເລີຍມາຫົດສວນເນາະ ມາຫົດຕົ້ນໄມ້ນະພີ່ນ້ອງ. ບ້າມື້ໜຶ່ງສອງມື້ກໍມາຫົດເນາະ. ເພາະວ່າໃສ່ຝຸ່ນໄປ ຄັນບໍ່ຫົດບໍ່ໄດ້ພີ່ນ້ອງ ດຽວປວກມາກິນ. ໃສ່ຝຸ່ນຂີ້ໝູນະ ຍາມນີ້ມັນ ຄັນຫົດບໍ່ດຸແລ້ວປວກກິນນະ ຊ່ວງເຮົາໃສ່ຝຸ່ນ. ສະບາຍແລ້ວພີ່ນ້ອງ ມີນ້ຳຫົດແລ້ວ. ເບິ່ງແດ່ນີ້ ຫົດນ້ຳ ນ້ຳກໍແຫ້ງເຕີບເດ້. ນ້ຳແຫ້ງຄັກຢູ່ພີ່ນ້ອງ. ດຽວຄັນຖັງເທື່ອໜ້າບອຍຊິເອົາໄດໃຫຍ່ກວ່ານີ້ ດຽວຊິຊື້ໄດເອງ. ອັນນີ້ 8000 ນີ້ເຂົາເຈົ້າຊື້ໄດໃຫ້ ຍັງບໍ່ແມ່ນໃຫຍ່ແທ້ ຍັງໃຫຍ່ສຸດພີ່ນ້ອງ ມັນເປັນຂະໜາດກາງຢູ່. ບອຍຊິເອົາໃຫຍ່ສຸດແຮງກວ່ານີ້ອີກເນາະ. ອັນນີ້ບໍ່ຮູ້ ອັນນັ້ນບໍ່ຮູ້ ມັນມີຈັກຂະໜາດ. ຄິດວ່າເຂົາເຈົ້າເອົາໃຫຍ່ສຸດໃຫ້ ບໍ່ແມ່ນພີ່ນ້ອງ ອັນນີ້ຂະໜາດກາງ ກໍຖືວ່າແຮງຢູ່ເນາະ ຫົດໄດ້ໄກ. ໄກເຕີບເດ້. ອັນນັ້ນຕົ້ນບັກສີດາພີ່ນ້ອງ ຕົ້ນບັກສີດາມ່ວງເນາະ. ອັນນີ້ຄືຕົ້ນອັນມັງຄຸດພີ່ນ້ອງ ອັນນີ້ຊື້ມາ 300 ບາດນີ້ ຕົ້ນໃຫຍ່ເຕີບຢູ່. ນີ້ຕົ້ນລຳໄຍພີ່ນ້ອງ ຕົ້ນລຳໄຍເນາະ. ອັນນີ້ຕົ້ນບັກຂຽບ ບໍ່ໄດ້ໃຫ້ເຂົາເຖີຂຶ້ນມາພີ່ນ້ອງ ເພາະມັນມີຕົ້ນໄມ້ບ່ອນນີ້ ກໍເລີຍມີຫຍ້າ ເລີຍຊິມາຕັດເອົາ. ສາເຫດທີ່ຢາກເຖີກ່ອນກໍນີ້ແຫຼະພີ່ນ້ອງ ໃຫ້ມັນແປນເນາະ ໃຫ້ມັນບໍ່ມີຫຍ້າ. ຫຼາຍຄົນວ່າຄືບໍ່ຖ້າຖົມດິນບາດດຽວ ຈັ່ງບໍ່ຍາກເນາະ. ແມ່ນຢູ່ພີ່ນ້ອງ ຄັນເຮັດແບບນັ້ນນະແມ່ນຢູ່ ບໍ່ເສຍເງິນຫຼາຍເທື່ອເນາະ ແຕ່ວ່າເຮົາພັດບໍ່ມີເງິນຖົມດິນຫັ້ນເດ້ພີ່ນ້ອງ. ເຮົາແບບ ກໍເລີຍແບບເລືອກທີ່ຊິຖ້າເຖີກ່ອນເນາະ ພໍໄດ້ເຂົ້າງ່າຍອອກງ່າຍຫັ້ນແຫຼະ ເພາະວ່າມັນແປນກ່ອນ. ອັນນັ້ນເອົາໄວ້ຖົມບັດຍາມມີເງິນພຸ້ນລະ. ຖ້າແມ່ນມີເງິນກໍຢາກຖົມເບິດເລີຍ ຄື FC ເພິ່ນວ່າຫັ້ນນະ ຈັ່ງງ່າຍ ບໍ່ເສຍເງິນຫຼາຍເທື່ອເນາະ. ເຫັນບໍ່ພີ່ນ້ອງ ໃສ່ຝຸ່ນຂີ້ໝູເດ້ນີ້. ຕົວອ້ອມອິດບລັອກໄວ້ນີ້ໄຄແນ່ເນາະ ສະບາຍຫົດນ້ຳ ແຖມມັນຢູ່ນ້ຳພ້ອມ ຝຸ່ນກໍຢູ່ ນ້ຳກໍຢູ່. ອັນໝາກສີລາພີ່ນ້ອງ ອັນນີ້ຕົ້ນໝາກສີລາ ຕົ້ນໝາກສີລາ ຕົ້ນສີລາສະລອຍ ຊື້ມາສາມຕົ້ນເດ້ ຕໍ່ສອງຕົ້ນນະ ຕອນເອົາມັນຕາຍແລ້ວພີ່ນ້ອງ ແທ້ມັນບໍ່ໄດ້ຕາຍເດ້. ນີ້ຍັງຢູ່ເດີ ມັນຫຶມນ້ຳພີ່ນ້ອງ ຕອນປູກຍາມຝົນນັ້ນເດ້. ບອຍກໍເລີຍບອກສະລອຍວ່າເອົາອິດບລັອກອອກ ອອກແລ້ວ ຄິດວ່າມັນຕາຍແລ້ວ ມັນຟື້ນຄືນແມ ບໍ່ຕາຍເສີຍ. ຍັງລອດເດ້. ຕົ້ນຕົວນີ້ນະພີ່ນ້ອງ ມັນຄືນ ຕອນແລກຄິດວ່າມັນຕາຍລະ. ອັນນີ້ກໍຕົ້ນບັກຂຽບພີ່ນ້ອງ. ອັນນີ້ຕົ້ນບັກມ່ວງເນາະ. ໝາກມ່ວງໃຫຍ່ພີ່ນ້ອງ ບໍ່ແມ່ນໝາກມ່ວງພັນດອກ. ເດ້ ສອງຕົ້ນ ໃສ່ຂີ້ໝູແລ້ວກໍມາຫົດບາດນີ້. ໃນສວນກໍເລີ່ມໄດ້ຫຼາຍຢ່າງແລ້ວພີ່ນ້ອງ ຕົ້ນໄມ້ກໍເນາະ ຫຼາຍພັນແລ້ວລະ ແຕ່ຍັງຊິຫາເພີ່ມມາເພີ່ມປູກອີກຢູ່. ບ່າມື້ມາຫົດພີ່ນ້ອງ ປະມານສອງມື້ ມື້ໜຶ່ງສອງມື້ເນາະ. ມີຄວາມສຸກອີກແບບພີ່ນ້ອງເອີຍ ໄດ້ຫົດຜັກຫົດຫຍ້າ ແລ້ວກໍມີຄວາມສຸກ ຄືວ່າປູກແລ້ວ ແລ້ວກໍ ອັນນີ້ກໍຫົວສີໄຄຈ້າ ອີ່ແມ່ມາປູກໃສ່ ໃຫ້ອີ່ແມ່ປູກໃສ່. ອີ່ແມ່ປູກນະເປັນຫົວສີໄຄ ສາວລອຍປູກນະບໍ່ເປັນພີ່ນ້ອງ ຈັກເປັນຫຍັງ. ອີ່ແມ່ມາປູກນະເປັນເບິດເລີຍ. ຄັນເວົ້າເລື່ອງກໍສີໄຄນີ້ ໃຫ້ອີ່ແມ່ປູກນີ້ເປັນງາມແບບນີ້ແຫຼະພີ່ນ້ອງ. ບໍ່ເຫິງກໍໄດ້ເດັດກິນແລ້ວນີ້ ກຳລັງຂຶ້ນງາມ. ແລ້ວສາວລອຍມາປູກພັດບໍ່ເປັນ ຕາຍນຳກໍມີ. ຄັນວ່າມັນຕິດກໍແບບບໍ່ກໍບໍ່ໃຫຍ່ບໍ່ງາມຫັ້ນນະພີ່ນ້ອງ. ເປັນນຳຄົນປູກບໍ່ ຫຼືແນວ ເປັນນຳປູກບໍ່ຖືກວິທີ ຫຼືວ່າເປັນນຳຄົນປູກບໍ່? ຄືວ່າກໍປູກຄືກັນຢູ່ເດ້ພີ່ນ້ອງ ຫາກຂຶ້ນຕ່າງກັນ. ອັນນີ້ກໍຕົ້ນໜໍ່ໄມ້ພີ່ນ້ອງ. ໃນສວນນີ້ມີປະມານ 12 ຕົ້ນເນາະ 11 12 ຕົ້ນນີ້ລະ. ກໍໜໍ່ໄມ້ເຮົາພໍແລ້ວ ໄດ້ 10 11 ຕົ້ນນະ 12 ຕົ້ນນະ ພໍແລ້ວພີ່ນ້ອງ ບໍ່ໄດ້ປູກອີກແລ້ວ. ເອົາຝຸ່ນຂີ້ໝູມາໃສ່ ໜໍ່ໄມ້ນີ້ມັນມັກຂີ້ໝູພີ່ນ້ອງ ຂຶ້ນງາມໆເລີຍ ໃສ່ຝຸ່ນຂີ້ໝູນີ້ ຄືໃນສວນຄອກໝູ ຫຼັງຄອກໝູນະ ງາມໆ ຂຶ້ນຢູ່ຕະຫຼອດ. ມັນມັກນ້ຳແດ່. ອອກແໜງແລ້ວເດ້ນະ. ຄັນມີແນວເຮົາມາປົກໄວ້ ມາຖົມໄວ້ນີ້ ເອົາໃບມັນມາປົກໄວ້ ຫຼືວ່າເອົາເຟືອງມາປົກໄວ້ນີ້ ມັນຂຶ້ນແໜງຂຶ້ນໜໍ່ຕະຫຼອດເນາະພີ່ນ້ອງ ໜໍ່ໄມ້ເນາະ ຂຶ້ນງາມອີ່ຫຼີເດ້ ຄັນເຮົາມາດຸມາປົກ. ຕົ້ນໜໍ່ໄມ້ເຮົາເດ້ພີ່ນ້ອງ ລຽງຕໍ່ກັນມາເລີຍ ສອງ ສີ່ ຫົກ ແປດ 10 10 ຕົ້ນພີ່ນ້ອງ ແລ້ວກໍ 11 ທັງຕົ້ນນີ້ເນາະ. ຕົ້ນທີ 12 ມັນຕາຍເລີຍ ກໍເລີຍໄດ້ແຕ່ 11 ຕົ້ນພີ່ນ້ອງ. ບັດນີ້ ນີ້ແຫຼະ ຕາມທີ່ເຫັນເລີຍເນາະ ເປັນເບິດແລ້ວພີ່ນ້ອງ ຕິດເບິດແລ້ວ ແລ້ວກໍອອກແໜງແບບນີ້ລະ. ປີໜ້າປີຮືກໍໄດ້ກິນແລ້ວເນາະ ແປັບດຽວເອງ. ປູກກໍບໍ່ຍາກພີ່ນ້ອງ ປູກໜໍ່ໄມ້ນີ້ປູກງ່າຍເນາະ. ນ້ຳກໍແຮງຢູ່ບໍ່ພີ່ນ້ອງ? ບໍ່ວ່າແຮງຢູ່ເດ້ ໄຄກວ່າໃສ່ໄດບ້ານຢູ່ ໄດອັນນັ້ນຢູ່. ອັນນີ້ກະແມ່ນພີ່ນ້ອງ ອັນນີ້ກະປູກໄວ້ກິນສົ້ມ ຕົ້ນສົ້ມສ້ຽວ ເອົາໄວ້ໃສ່ຕົ້ມເປັດຕົ້ມໄກ່. ປູກໄວ້ພີ່ນ້ອງ ເພີແປັບດຽວກະເປັນປ່າລະ. ເບິ່ງນ້ຳແຮງບໍ່? ແຮງເຕີບ. ຫົດນ້ຳກະມີຄວາມສຸກພີ່ນ້ອງເນາະ. ຜູ້ໃດມັກປູກຕົ້ນໄມ້ ມັກປູກນັ້ນປູກນີ້ນະພີ່ນ້ອງ ນີ້ແຫຼະ ຕອນປູກນະເມື່ອຍ ແຕ່ວ່າຕອນຫົດກັບຕອນໄດ້ກິນໝາກນະ ມີຄວາມສຸກເນາະ. ໄດ້ຫົດນ້ຳຕົ້ນໄມ້ແຕ່ລະມື້ມີຄວາມສຸກເດ້. ຄົນເຮົາກະແນວນີ້ແຫຼະເນາະພີ່ນ້ອງ ແລ້ວແຕ່ຜູ້ໃດມັກຄວາມສຸກແບບໃດເນາະ ຜູ້ໃດມັກແບບໃດກະເຮັດແບບນັ້ນເນາະພີ່ນ້ອງ. ກວ່າຊິໄດ້ຫົດນ້ຳຕົ້ນໄມ້ ກວ່າຊິໄດ້ປູກນີ້ກະລົງທຶນຫຼາຍເຕີບເດ້ພີ່ນ້ອງ. ກວ່າຊິໄດ້ເປັນສວນແບບນີ້ກະເນາະ ເບິດເງິນຫຼາຍແລ້ວ ກວ່າຊິໄດ້ຫົດນ້ຳແບບນີ້ ກວ່າຊິໄດ້ຄວາມສຸກເຈົ້າຂອງນີ້ກະເບິດຫຼາຍໝື່ນຢູ່ພີ່ນ້ອງ. ຄົນເຮົາກະແບບນີ້ແຫຼະເນາະ ລຳບາກກະຍ້ອນວ່າຕົວເອງຢາກໄດ້ນັ້ນຢາກໄດ້ນີ້ນີ້ແຫຼະ ມັນເປັນເລື່ອງປົກກະຕິຂອງມະນຸດເຮົາ. ຄັນຢູ່ຊື່ໆ ບໍ່ສະແຫວງຫາ ບໍ່ຕ້ອງການຫຍັງມາກມາຍ ກະບໍ່ທຸກດອກພີ່ນ້ອງ. ແຕ່ວ່າມັນກະເປັນຄວາມສຸກເນາະ. ຄວາມສຸກມັກຈະແລກມາດ້ວຍຄວາມເໜື່ອຍລ້າ. ຄ່ອຍເຮັດໄປເນາະພີ່ນ້ອງ ຄັນມີເງິນບໍ່ວ່າຈັ່ງຊິຖົມດິນເນາະ. ດຽວຂໍເກັບເງິນກ່ອນ ຈັ່ງຊິຖົມດິນຄື FC ເວົ້າຫັ້ນລະ. ແຕ່ວ່າເຮົາກະຍອມເສຍໄປຄ່າເຖີກ ກະໃຄແຕ່ມັນບໍ່ແພງຫັ້ນລະ ບໍ່ເອົາກະເລີຍເລືອກເຖີກກ່ອນ. ຄ່ອຍໆເດີນທີລະກ້າວເອົາ. ອັນນີ້ກະຕົ້ນມັງຄຸດຈ້າ ມີສອງຕົ້ນພີ່ນ້ອງໃນສວນ. ມັນແພງບໍ່ ກະເລີຍບໍ່ໄດ້ຊື້ມາຫຼາຍ. ຕົ້ນລະ 300 ບາດພີ່ນ້ອງ ມັງຄຸດແພງ ກະເລີຍຊື້ມາສອງຕົ້ນ. ເຫັນບໍ່ ຝຸ່ນຂີ້ໝູພີ່ນ້ອງ ບໍ່ໃສ່ຝຸ່ນຂີ້ໝູເບິດເລີຍເດ້ນີ້ ເບິດຊຸຕົ້ນເລີຍ ຖາງຫຍ້າອອກແປນເບິດ ຖາງກັບສະລອຍມື້ນະ ຖາງຈົນເຈັບແອວພີ່ນ້ອງ ຈົນປວດເບິດ. ອີກປະມານ 10 ກວ່າມື້ພີ່ນ້ອງ ບອຍກະຊິໄດ້ນອນຢູ່ຄອກໝູອີກແລ້ວ ເພາະວ່າໝູຊິໄດ້ລູກ ລູກໝູອີ່ແມ່ຊິອອກລູກ. ໄອ້ຕົ້ນອ້ອຍ ຕົ້ນອ້ອຍໃນສວນກະມີສາມຕົ້ນ. ນີ້ ອັນນີ້ຕົ້ນຊົມພູ້ຈ້າພີ່ນ້ອງ. ຕົ້ນຊົມພູ້ພີ່ນ້ອງ ອັນນີ້ ມັນຢູ່ນ້ຳຄັກເນາະ ມັນໃສ່ອິດບລັອກລະຢູ່ຄັກເລີຍ ທັງຝຸ່ນທັງຫຍັງ. ສະບາຍພີ່ນ້ອງ ໃສ່ອິດບລັອກງາມພ້ອມ ຫຍ້າບໍ່ໄປແຊງໄປຊິງອັນຕົ້ນໄມ້ເຮົາພ້ອມເນາະ. ອັນນີ້ນະຊິແມ່ນໝາກເງາະພີ່ນ້ອງ ມີສອງຕົ້ນນີ້ມີແຕ່ຫຼົງນີ້ ໝາກເງາະກັບໝາກລຳໄຍນີ້. ໝາກເງາະໃນສວນມີຕົ້ນດຽວພີ່ນ້ອງ ມີຕົ້ນດຽວເນາະ ຊື້ມາຕົ້ນດຽວ. ລຳໄຍນະມີສອງຕົ້ນ. ອັນນີ້ຄືຕົ້ນໄມ້ຕົ້ນສຸດທ້າຍຂອງເຮົາພີ່ນ້ອງ ໜ້າຊິເປັນລຳໄຍເນາະພີ່ນ້ອງ ເບິ່ງໃບ. ມາປູກກ່ອນ. ດຽວຫາເວລາວ່າງ ດຽວຊິມາຕັດຫຍ້າໃຫ້ແຟນເນາະ. ເບິ່ງຕົ້ນກ້ວຍພີ່ນ້ອງ ປູກບ່ອນນີ້ບໍ່ໄດ້ເລື່ອງ ບໍ່ງາມເນາະ. ມັນເປັນປີອອກແລ້ວ ຕົ້ນມັນແກ່ແລ້ວພີ່ນ້ອງ ມັນບໍ່ໃຫຍ່ ມັນເຖົ້ານ້ອຍ ມັນບໍ່ງາມ ອອກປີແລ້ວບໍ່ມີຮອດໝາກ ແສ້ງໆຢູ່. ຕົ້ນນີ້ແຮງກະເຕັກ ນ້ອຍແຮງ. ບໍ່ຄ່ອຍງາມພີ່ນ້ອງ ປູກຢູ່ພຸ້ນນະງາມຢູ່ ເຫັນບໍ່? ແຖວນັ້ນງາມຂຶ້ນໄປຢູ່ພີ່ນ້ອງ ແຖວນີ້ຫີນແຮ່ ຫີນແຮ່ນະມີແຕ່ເຂດນີ້ ເຂດຕົ້ນກ້ວຍນີ້ໄປ ເຊິ່ງໄປນີ້ເລີຍພີ່ນ້ອງ ອ້ອມທໍ່ນີ້ເລີຍ ອ້ອມກົກໄມ້ນີ້ໄປແມ່ນຫີນແຮ່. ຫົດແລ້ວເບິດແລ້ວພີ່ນ້ອງນີ້ ລຽງມາຕັ້ງແຕ່ພີ້ເນາະ ຕັ້ງແຕ່ກົກສີດາມ່ວງ ມັງຄຸດ ລຳໄຍ ບອຍຫົດແລ້ວລຽບຮ້ອຍເນາະ. ເດີ່ນງາມເລີຍບາດນີ້ພີ່ນ້ອງ ເທີກເນາະ ຄືວ່າແປນງາມພຽງຄັກແທ້ໆ. ຫົດແລ້ວມາແລ້ວພີ່ນ້ອງ ທາງພຸ້ນດອກ. ແລ້ວກໍຊິມາຫົດອັນຕົ້ນອັນນີ້ພີ່ນ້ອງ ໝາກອັນນີ້ ໝາກສະຫວະລົດ ອັນນີ້ ໝາກສະເຫວີ ສາຍຢາງບໍ່ເຖິງພີ່ນ້ອງ ກໍເລີຍມາຫົດເອົານີ້. ບັດໄດ້ເງິນຈັ່ງຊິເຮັດແທ້ງເນາະ ເກັບເງິນເຮັດແທ້ງກ່ອນພີ່ນ້ອງ. ບັດຊິເຮັດແທ້ງນ້ຳແຖວນີ້ແຫຼະ ໄວ້ແບບ ໄວ້ຕໍ່ອັນນັ້ນເດ້ພີ່ນ້ອງ ໄດເຮົາມັນຈັ່ງບໍ່ຕາຍເນາະ ໄວ້ຕໍ່ຢົດນ້ຳ ເຮົາກໍໃສ່ສາຍຢົດນ້ຳລຽງຍາວ ແລ້ວບໍ່ຕ້ອງເລາະຫົດເດ້ຕໍ່ໄປ ຕໍ່ທໍ່ເອົາເນາະ. ຄັນເຮົາໃສ່ຢົດນ້ຳຕໍ່ໃສ່ກອກ ພັດໄດເຮົາມັນຢາກຕາຍເດ້ພີ່ນ້ອງ ເພາະວ່ານ້ຳມັນອອກບໍ່ແຮງ ແລ້ວໄດເຮົາມັນກໍຢາກຕາຍເດ້ບັດນີ້. ນີ້ແຫຼະ ຕົ້ນໝາກມ່ວງພີ່ນ້ອງ ນີ້ກໍສອງສາມຕົ້ນ. ມັນບໍ່ເຖິງ ນ້ຳບໍ່ເຖິງ ສາຍຢາງບໍ່ເຖິງ ກໍເລີຍບໍ່ໄດ້ຫົດ. ຕົ້ນໝາກມ່ວງລຽງກັນເລີຍຂ້າງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກຕົ້ນພີ່ນ້ອງ. ຕົ້ນໝາກມ່ວງ ໝາກມ່ວງເຮົາມີຫົກຕົ້ນເນາະ. ອັນນີ້ກໍຕອນແລກວ່າຕາຍແລ້ວ ມັນຍັງບໍ່ຕາຍ ເອົາໄປມາລອດເສີຍ. ແກ້ວມັງກອນ ໂຕອື່ນນະຕາຍພີ່ນ້ອງ ເຮົາປູກຫຼາຍຕົ້ນເຕີບເດ້ ແຕ່ວ່າມັນຕາຍ ລອດແຕ່ໂຕນີ້. ຕອນແລກກໍວ່າມັນຊິບໍ່ລອດ ແລ້ວມັນລອດເສີຍ ບາດນີ້ມັນຫຶມນ້ຳ. ໝາກມ່ວງສາມລະດູ ບໍ່ຢູ່ພຸ້ນພີ່ນ້ອງ. ຕົ້ນໜຶ່ງ ຢູ່ພີ້ທາງຫຼັງນີ້ຕົ້ນໜຶ່ງ ຊື້ມາແຕ່ຝັ່ງໄທພຸ້ນລະ. ຊື້ກໍຢູ່ບ້ານເຮົາມັນບໍ່ນັ້ນ ບໍ່ແມ່ນ ຢູ່ໄທນະແມ່ນພີ່ນ້ອງ ຊື້ມາແຕ່ພຸ້ນ. ເຫຼືອແຕ່ຕໍ ບໍ່ວ່າຊິຈູດເອົາ ລົດດຸດເຂົາເຖີອອກບໍ່ໄດ້ ເຂົາວ່າຕ້ອງໄດ້ຂຸດແລ້ວກໍປາດຮາກມັນອອກຈັກໜ້ອຍ ຈັ່ງຊິເຖີກໄປໄດ້ເດ້. ອັນນີ້ເຮົາບໍ່ໄດ້ຂຸດ ມັນໃຊ້ເວລາເຫິງເນາະ ກວ່າຊິເຖີກອອກ. ທາງທີ່ດີຄືເຮົາຈູດເນາະ ແລ້ວເຮົາຖົມດິນທັບ ຈູດໃຫ້ມັນຕາຍ ຊິບໍ່ໃຫ້ຮາກມັນເດີນ. ມີຢູ່ຫ້າຕໍ ຫົກຕໍນີ້ແຫຼະເດ້ ຫົກທັງໂຕນັ້ນ. ດຽວຊິຈູດເຖີກເນາະ ຈູດແລ້ວກໍຈັ່ງຖົມພີ່ນ້ອງ. ດຽວເກັບເງິນອີກເນາະ ດຽວແຜນການຕໍ່ໄປວ່າຈັ່ງໃດຈັ່ງວ່າກັນໃໝ່ພີ່ນ້ອງ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ.